ໂດຍ ສະບາຍດີ. ສະຫວັດດີຄັບ. ໂດຍ. ບໍ່ໄດ້ອອກຄລິບດົນນະ. ບໍ່ໄດ້ພໍ້ກັນແຕ່ດົນແລ້ວເນາະ. ແມ່ນ. ເປັນຈັ່ງໃດ ຢູ່ດີມີແຮງຄືເກົ່າ? ກະບໍ່ປານໃດຄັບ ຮູ້ສຶກເຈັບຫຼັງປວດແອວຢູ່ ກະເລີຍພັກຜ່ອນມື້ນີ້. ໂອ້ ສົງການປີນີ້ໄປຫຼິ້ນຢູ່ທາງໃດ? ບໍ່ໄດ້ໄປເລີຍ ໄປວຽກ. ອໍ ຢຸດງານບໍ່? ໄປເຮັດງານ. ມື້ນີ້ຢຸດງານ? ຕັ້ງໃຈຢຸດນະ ມື້ນີ້ມັນເມື່ອຍແຮງ. ອໍ. ບໍ່ໄດ້ພັກຈັກເທື່ອ. ຂໍພັກມື້ນີ້ເນາະ. ບໍ່ມີວັນຢຸດເລີຍ. ເຫັນຊ່ອງຢູທູບໄທເຂົາໄປທ່ຽວລາວ ແຊວໆ ເປັນຕາມ່ວນ. ກະມ່ວນຢູ່ເດ້. ທາງອ້າຍເດ້ ບໍ່ໄດ້ມາບໍ່? ປະມານວັນທີ 1 ພຶດສະພານີ້ລະ. ກະວ່າຊິໄປຢູ່ ກະບໍ່ໄປຫຼິ້ນສາວດອກ ໄປຫາເລາະຫຼິ້ນຊື່ໆນີ້ລະ. ໂດຍ ມາທ່ຽວເນາະ. ໄປທ່ຽວ ພັກຜ່ອນຢ່ອນໃຈນະ. ເຮັດແຕ່ວຽກຫຼາຍ. ເຮັດແຕ່ວຽກຫຼາຍເນາະ ໃຫ້ລາງວັນຕົວເອງ ພັກຜ່ອນທ່ຽວແດ່ຈັກໜ່ອຍ. ເປັນຈັ່ງໃດເລື່ອງຄວາມຮັກເດ້ຊະ? ຕົວນີ້ວ່າງເປົ່າ ເນາະ. ວ່າງເປົ່າເລີຍ. ວ່າງເປົ່າເລີຍ. ຄັບ ຄືຄລິບແລ້ວທີ່ລົງໄປວ່າສົງການຊິມາຫາສາວລາວເນາະ. ໂດຍ. ກະງຽບໄປ ຄືເຂົາກະງຽບນະ. ທັກໄປກະບໍ່ຕອບ. ຫຼືເປັນເພາະໂທລະສັບເຂົາ ຫຼືວ່າເຂົາຕັ້ງໃຈ ອັນນີ້ກະບໍ່ຮູ້ຄືກັນ. ແຕ່ເຮົາກະບໍ່ໄດ້ຊີຣຽສຫຍັງກັບເຂົາດອກ ບໍ່ໄດ້ຄຽດ ບໍ່ໄດ້ວ່າ ບໍ່ໄດ້ຫຍັງ. ໂອ້. ຢ່າງທີ່ຜ່ານມາ ທັງສາມມາ ເພາະວ່າເຕັມໃຈ ເຕັມໃຈໃຫ້ຫຼອກ. ຄືເພງເຂົາຮ້ອງເລີຍເນາະ ເຕັມໃຈ ເຕັມໃຈໃຫ້ຫຼອກ. ທີ່ຄຸຍກັນມາກະບໍ່ໄດ້ຕັ້ງໃຈຊິເວົ້າໃຫ້ເຂົາດອກ ມາອອກຄລິບມື້ນີ້ກະບໍ່ໄດ້ວ່າໃຫ້ເຂົາດອກ ເພາະວ່າເຮົາກະໃຫຍ່ໆໂຕກັນລະ ຊິບໍ່ໄປດຣາມາເຂົາ. ກະເພາະວ່າຊ່ວງຄົບກັນ ເຮົາກະຊັບພອດເຂົາ ເຮົາກະເປັນທຳມະດາ ອ້າຍຄຸຍກັບໃຜ ອ້າຍກະໃຫ້ຜູ້ນັ້ນລະ ດູແລເຂົາໄປ. ໂດຍ ໂດຍ. ເຂົາເບິດຮັກເຮົາແລ້ວກະຊ່າງມັນເຖາະ. ເຮົາບໍ່ຕ້ອງເກັບເອົາມາຄິດເວົ້າຂອງສ່ຳນັ້ນ ຖືວ່າເປັນເງິນໂອທີ ແບ່ງປັນເຂົາໄປໃຊ້. ມັນບໍ່ແມ່ນຄ່າແຮງເຕັມວັນດອກ ໂອທີກະມື້ລະຊົ່ວໂມງ ຊົ່ວໂມງລະ 100 ກະເດືອນໜຶ່ງກະ 3000 ກວ່າບາດ. ໂອ້. ກະໃຫ້ເຂົາໄປຊະ ບໍ່ເປັນຫຍັງ. ຖືວ່າແບ່ງປັນກັນເນາະ. ບໍ່ ຖືວ່າບໍ່ແມ່ນຄູ່ກັນ ຖືວ່າເປັນພີ່ເປັນນ້ອງກັນໄປ. ຊິບໍ່ເອົາມາເວົ້າດອກວ່າໂວຍວາຍແບບໜຸ່ມໄທໂອນໃຫ້ຜູ້ນັ້ນຜູ້ນີ້ແລ້ວໂວຍວາຍນັ້ນບໍ່ ອ້າຍບໍ່ເຮັດດອກ ແລ້ວແຕ່ເຂົາ. ໂອ້. ຖ້າເຂົາຢາກກັບມາກະກັບ ບໍ່ວ່າດອກ ແຕ່ວ່າກັບມາໃນຖານະ ໂດຍ ໂດຍ ຄືວ່າບໍ່ໄດ້ຊີຣຽສເນາະ. ບໍ່ ບໍ່ເປັນຫຍັງດອກ ບໍ່ເຖິງໝື່ນດອກ ເງິນສ່ຳນັ້ນນະ. ຄົບກັນ 2 ເດືອນ. ໂດຍ. ຕິດຕໍ່ບໍ່ໄດ້ເລີຍ. ຕິດຕໍ່ບໍ່ໄດ້ເລີຍ. ແຕ່ວ່າກະເຂົາລອງເອົາເຟສຕົວອື່ນທັກໄປກະ ເຂົາກະຮັບຢູ່ເດ້. ໂທໄປ. ຕອນຄົບກັບອ້າຍນີ້ ໂທໄດ້ຢູ່. ຕອນຄົບກັບອ້າຍນີ້ບໍ່ເຄີຍໂທຫາກັນຈັກເທື່ອແມ່ນບໍ່? ບໍ່ ມີແຕ່ ແຊັດ ໄອ້ແຊັດຄລິບສຽງ. ອໍ. ແຕ່ວ່າກະມີໂທລະສັບສອງເຄື່ອງເດ້. ອໍ. ສັ່ງເຂົາເອົາມາໃຫ້ອີກເຄື່ອງໜຶ່ງ ເປັນສາມເຄື່ອງ. ກະເລີຍລອງເອົາເຟສຕົວນີ້ທັກໄປກັນນະວ່າ ໂທໄປກໍຕິດຢູ່ເດ້ ເຂົາກໍຮັບຢູ່. ສະແດງກັບຕົວທີ່ຜ່ານມາ. ມື້ກ່ອນນະ ເພິ່ນບອກວ່າໂທລະສັບເພິ່ນໂທບໍ່ໄດ້ເດ້ເນາະ ຮັບບໍ່ໄດ້ ໂທບໍ່ໄດ້ເນາະ. ແຕ່ບໍ່ຄຽດດອກ ຊ່າງເຂົາຈະ ເຮົາ ອັນ ເຂົາເອີ້ນຫຍັງນະ ເຮົາໃຫ້ດ້ວຍຄວາມສະເໜ່ຫາ. ເປັນຫຍັງດອກ. ເຂົາບໍ່ມັກ ເຮົາກໍຫາຜູ້ໃໝ່ຕົວະ. ແລ້ວຕອນນີ້ນີ້ຍັງໂສດ 100% ບໍ່ ຫຼືວ່າມີຄົນໃນໃຈຢູ່ແລ້ວ? ບໍ່ມີໃຜເລີຍ. ໂອ້ ກຳລັງມອງຫາຢູ່ ແຕ່ວ່າເຂົາຈັກອາຍຸຈັກ 20 ຂຶ້ນນະ 18 19 ຍັງນ້ອຍ ຕ້ອງຫາ 26 ປີຂຶ້ນນີ້ລະ. ບາດນີ້ນະ ແຕ່ເລັງໄວ້. ບັດມີສະເປັກຕັ້ງໄວ້ບໍ່ທາງເຈົ້າ? ມັກຄົນແບບໃດ? ສູງຕ່ຳດຳຂາວບໍ່? ນິໄສໃຈຄໍແບບໃດກະວ່າ? ບໍ່ລຽກດອກ ລຽກນິໄສດີ. ອັນ ແບບວ່າເວົ້າຈາເວົ້າກັບນີ້ນະ ແບບມ່ວນໆເດ້. ບໍ່ແມ່ນວ່າຍາມເດືອດຮ້ອນຈັ່ງໂທມາ ບໍ່ແມ່ນ. ບໍ່ເອົາແບບນັ້ນເນາະ. ບໍ່ ເດືອດຮ້ອນຈັ່ງໂທຫາ. ບໍ່ເດືອດຮ້ອນກໍມິດເລີຍ ບໍ່ຖາມຂ່າວ ແບບນັ້ນບໍ່ເອົາ. ວ່າເຮົາຢູ່ຈັ່ງໃດ ກິນຈັ່ງໃດ ເຮັດວຽກເມື່ອຍບໍ່ ຖາມຂ່າວເຮົາເດ້. ແມ່ຮ້າງນາງໝ້າຍນີ້ກໍເອົາບໍ່? ແມ່ຮ້າງແມ່ໝ້າຍ. ຮັບໄດ້ ບໍ່ຕິດອກ ມີລູກມີຫຍັງກໍບໍ່ຕິດອກ ເຮົາກໍອາຍຸຫຼາຍລະ. ມື້ນີ້ນີ້ຕ່າງອອກມາເປີດໃຈເລີຍເນາະອ້າຍ. ເປີດໃຈໄດ້ ເວົ້າເລື່ອງອະດີດແດ່. ເວົ້າເລື່ອງອະດີດ ໂດຍ. ຊິເວົ້າເລື່ອງເຖິງຢູທູບໄທເຂົ້າໄປຕຽນແຕ່ໝູ່. ເຈົ້າຂອງແບບເຮັດໃຫ້ມັນໄດ້ນະ. ໂດຍ ໂດຍ. ຜູ້ອື່ນເຂົ້າໄປແລ້ວເວົ້າໃສ່ ເວົ້າໃສ່ ໃຫ້ກຳລັງໃຈກັນ ຢ່າໄປເວົ້າໃສ່ກັນ. ໂດຍ. ໃຫ້ຕົວເອງບໍ່ແວ່ນຕາຈັກເທື່ອ ເຂົ້າໄປໃສ່ຫົວໜ້າກາກ. ບໍ່ຄືດອກ ເຂົາຊິຮູ້ໂຕດີຢູ່ດອກ. ເວົ້າໃຫ້ຫຼຽວເຕີຫົວເປັນໄອ້ຕີໃຫຍ່ ວ່າໃສ່ແຕ່ແວ່ນຕາປິດບັງຕົວຕົນ ເຈົ້າຂອງໄປແລ້ວປິດບັງຕົວຕົນຢູ່. ໂດຍ. ເພິ່ນຮູ້ເອງເພິ່ນນະ. ແຕ່ກີ້ກໍເປັນ FC ແບບວ່າຖືກັນດີດອກ. ຕອນຫຼັງນີ້ຈະເປັນໄມ້ເບື່ອໄມ້ເມົາກັນລະ. ໄມ້ເບື່ອໄມ້ເມົາ. ຄືມັນຫຼາຍຢ່າງນະ. ໂດຍ. ມັກຜູ້ສາວຄົນດຽວກັນບໍ່ ຫຼືຈັ່ງໃດ? ເວົ້າແລ້ວເຈົ້າບໍ່ຕ້ອງຕັດຄລິບເດີ. ໂດຍ. ມັນຊິບໍ່ເອີ່ຍຊື່ດອກ. ໂດຍ. ຜິດ ພ.ລ.ບ. ຂອງກົດໝາຍໄທ ເອີ່ຍຊື່ບໍ່ໄດ້. ຄັນເພິ່ນເຂົ້າມາເບິ່ງນີ້ ແມ່ນເພິ່ນຮູ້ນະວ່າເວົ້າເຖິງເພິ່ນເນາະ. ຮູ້ຢູ່ດອກ. ຢູທູບເບີໄທຄົນດຽວ ຫຼືຫຼາຍຄົນກໍບໍ່ຮູ້ດອກ ເພິ່ນຊິຮູ້ເຈົ້າຂອງຢູ່ດອກ. ທີແລກນີ້ຖືວ່າສະໜິດສະໜົມກັນຢູ່ເນາະ ຕໍ່ມານີ້ໄມ້ເບື່ອໄມ້ເມົາບາດ. ເຫດຜົນນີ້ເປັນເພາະຫຍັງ ກະວ່າໃນໃຈ? ຮະ? ວ່າເຫດຜົນທີ່ເປັນໄມ້ເບື່ອໄມ້ເມົາກັນນີ້ຍ້ອນຫຍັງກະວ່າ? ກະຊິຍ້ອນເພິ່ນອອກມາເວົ້ານັ້ນໃນຄລິບນະ ເລື່ອງຫຍັງວ່າເຕືອນໜຸ່ມໄທຈັ່ງຊັ້ນຈັ່ງຊີ້ ບໍ່ແມ່ນເຕືອນດອກ ມັນຈົງໃຈຢາກເວົ້າຂັດກັນແດ່. ເຕືອນກໍເຕືອນດີໆ ມາດ່າກັນທາງອ້ອມ. ໂດຍ. ເຈົ້າຕ້ອງຕັດຄລິບດອກ. ຫຼືວ່າຍ້ອນມັກສາວຄົນດຽວກັນບໍ່ເນາະ? ເຄີຍມັກສາວຄົນດຽວກັນຢູ່ບໍ່ຈັກ? ຊິໃຫ້ເດົາກັນ ໜ້າຈະ ໜ້າຈະ ເພິ່ນກໍປະຕິເສດຕະຫຼອດເດ້. ເປັນນ້ອງ. ແມ່ນບໍ່? ມີຄລິບສຽງຢູ່ໃດ໋. ຕອນສາວ ແຟນເກົ່າ ໃຫ້ເປັນສົ່ງມາໃຫ້ຟັງເນາະ. ໂດຍ. ກໍຫາກບໍ່ຢາກເປີດ ເພາະມັນເປັນຊື່ຂອງເພິ່ນຢູ່. ຜູ້ນັ້ນຜູ້ນີ້ ຂ້ອຍບອກ ອັນ ພໍ່ໃຫຍ່ກ້ອງກຽດເດີ ຂ້ອຍຄົບກັບເຈົ້າແລ້ວ. ບອກອັນນັ້ນ ຢູທູບເບີໄທນະ ບໍ່ເອີ່ຍຊື່ເພິ່ນດອກ. ໂດຍ. ຮູ້ຕົວດີຢູ່ຕົວະ. ຄັນວ່າບໍ່ແມ່ນກະອອກມາແກ້ຂ່າວຕິລະ. ຄັນເຫັນຄລິບນີ້ແລ້ວ. ໂດຍ. ຊິໄປຫາຢູ່ດອກບ້ານເຈົ້າ ບ້ານຂ້ອຍຢູ່ໃກ້ກັນນະກັບບ້ານເຈົ້າ. ເອີ ບ້ານໃກ້ກັນ. ເວີຍ ຂ້າມເຂົາໄປຫັ້ນກໍແມ່ນບ້ານຂ້ອຍລະ. ອຸດອນກັບກາລະສິນ ລັດໄປອຳເພີສຳເລັດ ລັດອອກໄປນີ້ ວັງສາມໝໍນີ້. ບໍ່ໄກກັນປານໃດ. ຍະໂສນີ້ກໍໄດ້. ແລະບັດທີນີ້ຊິມາທ່ຽວປະເທດລາວນີ້ ມາຫາສາວບໍ່ ຫຼືວ່າແນວໃດບັດ ກັບມາຕົວນີ້ອີກ? ບໍ່ໄດ້ໄປຫາຢູ່ສາວ ແຕ່ບໍ່ໄດ້ໄປຈີບ. ຊິໄປຢ້ຽມໄປຢາມຊື່ໆດອກ. ໂດຍ. ຖ້າໃຜດ້ອຍໂອກາດໄດ້ກໍຊິໃຫ້ຜູ້ນັ້ນລະ ແບບເຂົາມີລູກມີເຕົ້າ ເປັນແມ່ລ້ຽງດ່ຽວ ຫຼືວ່າເຂົາບໍ່ມີວຽກ ເຮົາກໍຊ່ອຍຄ່ານົມຄ່າຫຍັງເຂົາໄປຈັ່ງຊີ້ນະ. ວ່າຊິໄປຂໍໄປສູ່ເນາະ. ໄປຫາຫຼິ້ນຫານີ້ລະ ມີເປົ້າໝາຍຢູ່ ແຕ່ບໍ່ໄດ້ໄປຂໍສາວ. ແຕ່ຍັງບໍ່ທັນເວົ້າຕອນນີ້ເນາະ. ບໍ່ທັນໄດ້ໄປຫາໃຜດອກ ບໍ່ໄດ້ໄປຂໍໃຜດອກ ໄປຫຼິ້ນຊື່ໆ. ສາວເປີດໃຈທັງຫຼາຍໄປຫາເບິດທຸກຄົນນັ້ນແຫຼະ ແຕ່ບໍ່ໄດ້ໄປເດ້ລະ ໄປເລາະຫຼິ້ນຊື່ໆ. ບໍ່ຕ້ອງແລ່ນປົບກໍໄດ້ເນາະ ເພາະວ່າມາຫຼິ້ນຊື່ ໆ ໄປຫຼິ້ນຊື່ໆ. ຈັກໜ້ອຍວ່າຢ້ານມາຂໍອີ່ຫຼີ ຢ້ານມາເອົາອີ່ຫຼີ ຊິປົບເປີດ 800,000 ບໍ່ຢູ່ບ້ານບໍ່ຢູ່ເຮືອນ. ໄປເລາະ ຢູທູບເບີໄທເຫັນກໍໄປລົງຄລິບອີກວ່າ ປັດດາກມາອີກແລ້ວ ຊິວ່າ ໄປໃຫ້ເຂົາສຽບ ຊິວ່າເດ້. ມັນບໍ່ແມ່ນໄປໃຫ້ເຂົາສຽບເດ້ ເຮົາເຕັມໃຈໄປແບບວ່າໄປແຈກເຄື່ອງ. ບໍ່ແມ່ນຊິໃຫ້ເຂົາຫຼອກແລ້ວປັດດາກກັບບ້ານ ບໍ່ແມ່ນເດ້. ໂດຍ. ມັນເຕັມໃຈວ່າ ເອີ ໃຫ້ກໍໃຫ້ສ່ຳເຮົາໃຫ້ໄດ້ກໍ ແມ່ນແຫຼະ. ຄືຢາກອອກມາມື້ນີ້ນີ້ ຢາກອອກມາເວົ້າອັນ ເລື່ອງຊິມາທ່ຽວລາວ ກັບເລື່ອງອັນ FC ໄທມາທ່ຽວນີ້ບໍ່? ແມ່ນ ມີສອງເລື່ອງນີ້ແຫຼະ. ກໍວ່າ ຄືເຫັນງຽບເນາະ ຊິວ່າລະ ວ່າຊິມາຂໍສາວລາວ ຄືສົງການຄືງຽບ. ໂດຍ. ເພິ່ນຍັງລົງຄລິບຢູ່ເລື້ອຍວ່າ ສົງການໜ້າຈະບໍ່ມີໜຸ່ມໄທໄປຂໍສາວລາວ ເພິ່ນລົງຄລິບ ກໍເລີຍອອກມາວ່າ ມາເວົ້າ. ໂດຍ. ກໍຖ້າເບິ່ງໄປເລື້ອຍໆ ຄັບ ຄອຍຕິດຕາມໄປເລື້ອຍ ໆ. ໂດຍ ໂດຍ. ກໍເລີຍມີ ຢາກອອກມາແຈ້ງຂ່າວນະເນາະ. ແຈ້ງຂ່າວ. ໂດຍ. ບໍ່ໄດ້ທະເລາະກັນນະ. ກັບຢາກອອກມາເວົ້າໂຕທີ່ວ່າ ອັນ ທີ່ FC ຄົນອື່ນໄປແຫຼະ ບໍ່ຖອດແວ່ນ ບໍ່ຖອດແມສ ປະມານນີ້ບໍ? ບັດທີ່ຕົວເອງມາແລ້ວໃສ່ໜ້າກາກ ແບບນີ້ບໍ? ແມ່ນ ຜູ້ອື່ນກໍໄປ ໂອ້ຍ ເວົ້າໃຫ້ເຂົາຫຼາຍ. ໂດຍ. ຕົວເອງເຂົ້າໄປຈັ່ງໃດ ຄືບໍ່ເປີດຕົວຕົນນະ ຄືບໍ່ໄດ້ຮ້າຍນິນທາເພິ່ນດອກ. ໂດຍ. ເວົ້າໄປຊື່ໆ ກໍຢາກຮູ້ເຫດຜົນນະເນາະ. ກຳລັງແຕ່ງຕົວຊິໄປຫາຊື້ກັບເຂົ້າກິນ. ໂດຍ. ອັນ ມື້ນີ້ ໂອ້ งั้ນສ່ຳນີ້ເນາະ ສາວນ້ອຍເນາະ ໄວ້ມື້ໃໝ່ຈັ່ງຄຸຍກັນອີກເນາະ. ດຽວຊິໄປພຸ້ນນະ ທ່ຽວຫ້າງບາງນາ. ໂອ້ ດຽວຈົບຄລິບແລ້ວກໍຈັ່ງຄຸຍກັນ. ໂດຍ ໂດຍ. ໂອເຄ. ໂດຍ ສະບາຍດີ. ຄັບ.